ແດງເດືອດ ແດງເດືອດ. ໂອ້ຍ ຢູ່ດີມີແຮງ ປີໃໝ່ເດີອາຈານເດີ. ຢູ່ດີມີແຮງ. ຂອບມົກຂອບໃຈຫຼາຍໆທີ່ແນະນຳເນາະ ແລ້ວກະບອກສອນໂດຍຕະຫຼອດມາ ພີ່ນ້ອງເອີຍ. ຖ້າບໍ່ມີໝູ່ມີພວກ ກໍຄືຊິບໍ່ມີບ່າວຕຽງໃນມື້ນີ້. ອັນນີ້ນ້ຳຈິດນ້ຳໃຈບ່າວຕຽງໃຫ້ນ້ອງເມກ ພໍໄດ້ເວົ້າໄປກິນຫັ້ນກິນນີ້ກໍບໍ່ຄ່ອຍກິນ ເຫຼົ້າເບຍກໍບໍ່ກິນ. ກຳລັງໃຈຊະເນາະ. ເອົາໄວ້ເຕີມເນັດຊະ ເຕີມເນັດ ໄວ້ເຕີມເນັດ. ກຳລັງໃຈຫັ້ນແຫຼະ ກໍອ້າຍກໍມີບໍ່ຫຼາຍ ແຕ່ບິແບ່ງກັນເນາະ. ຮ່ວມງານມາກໍ 2 ປີແລ້ວເນາະ. 2 ປີເຕັມ ກັບອ້າຍກໍໄປທຸກໝ່ອງທຸກບ່ອນແຫຼະ ຄືພີ່ນ້ອງເຫັນຫັ້ນເນາະ. ພູມໃຈເນາະ ພູມໃຈກັບໜ້າທີ່ທີ່ເຮົາເຮັດຢູ່ທຸກໆມື້ຫັ້ນນະ. ໄດ້ຊ່ວຍຜູ້ຊ່ວຍຄົນເນາະ. ແມ່ນ ມັນຮູ້ສຶກວ່າເຮົາມີຄວາມສຸກໃນຈຸດທີ່ເຮົາຢູ່ໃນປັດຈຸບັນ. ຂອບມຸກຂອບໃຈເດີອີກເທື່ອ ນ້ອງເມກກັບອາຈານ. ໂດຍ ພີ່ນ້ອງເອີຍ ອາຈານນີ້ກະ ໄປ ພີ່ນ້ອງເອີຍເນາະ. ດຽວເພິ່ນໄປເຄຍກັນ ໄດ້ເສຍເງິນແລ້ວເຈົ້າຂອງເນາະ. ສະບາຍດີເດີອາຈານເດີ. ທັກທາຍສະບາຍດີພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນ. ຈວດຈາດດີເນາະ ລູກພີ່ເຮົາ. ຮະ? ຈວດຈາດດີຫວາ? ຈວດແລ້ວເດ້ເນາະ ຊ່າງເວົ້າຫຼາຍ. ຕອນ ສາຍຈວດເວົ້າ. ລົມກັນ ເຈົ້າຢູ່ໃສ? ຫຶ? ຕອນລົມກັນເຈົ້າຢູ່ໃສ? ພຸ້ນແຫຼະ ເອົາລົດມອບໃຫ້. ໂຊອົບແຫຼະ. ຮະ? ລູກພີ່ເຮົານະ. ແລ່ນໄປພຸ້ນນະ. ແມ່ນ. ອໍ ລວມມັນເປັນ ຢູ່ອາດສະພັງທອງພຸ້ນບໍ່? ແມ່ນ ລຸງເຫັນນະ. ເວົ້າລຸງເຫັນຊະ. ຈວດແທ້ເດເນາະ. ຈວດ ຈວດກໍໄດ້ເສຍເງິນ 150,000 ຂ້ອຍກໍມາກິນ. ເສຍດ່ານບໍ່? ດ່ານແຫຼະ. ເຈີຢູ່ໃສ? ຮະ? ເປັນໄດ້ໜຶ່ງເລາະ. ໂອ້ ມີແຕ່ລຸ້ນແຫກນະ. ບໍ່ແມ່ນ ໂອ້ຍ ເວົ້າໃສ່ຮ້າຍເຮົາໂພດ. ໂອ້ຍ ໄປເລີຍໂລດ. ໄປເລີຍ. ແມ່ນຄືເຈົ້າ ຈອດ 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 ກໍຢ້ານແບບຈວດໄປເລີຍອະ. ມັນໄປ ມັນບອກຂ້ອຍ ມັນໄປບໍ່ໄດ້. ເພາະວ່າມີລົດໃຫຍ່ທາງໜ້າໄດ້ສອງຄັນ. ເພິ່ນລຶກລົດເຮົາແລ້ວ ກໍເລີຍຕ້ອງຄ່ອຍ ເຮົາງ່າຍ ກໍເລີຍວ່າບໍ່ໂບກ ບໍ່ໂບກມັນກໍບໍ່ຈອດຄືເກົ່າ. ຈົນວ່າໂບກບໍ່ຈອດ. ໂອ້ຍ ພີ່ນ້ອງ ນ້ອງນິວໄປກັບໃຜ? ຜູ້ດຽວບໍ່? ຜູ້ດຽວ. ໂອ້ ບ່າວຍາວຢຸດມື້ນີ້ເນາະ. ເອີ ມາພີ້ມາ ມັນໂລ່ງໆເດ້ ມັນຮ້ອນນັ້ນແຫຼະ ເຮັດໄດ້ເດ້. ເອີຍ ເປັນໄດປີໃໝ່ປີເໝືອນ ພາລູກພາເມຍໄປທ່ຽວໃສ ໄປຫຼິ້ນໃສ? ມັນບໍ່ແດດບໍ່? ຮ້ອນແດ່ນະເຮົາ. ເຮັດໄດ້ໃສ ມາພີ້ ມາພີ້. ປີໃໝ່ບໍ່? ປີໃໝ່ຢູ່ເຮືອນຫັ້ນແຫຼະ ໄປບ້ານເກີດ. ໄປເຮັດບູຊົງບູຊາ ໄປ ພໍ່ແມ່ບໍ່? ພໍ່ແມ່ ແມ່ນ. ກໍແລກໆກໍວ່າຊິມາເຄົາດາວນຳໝູ່ຄູ່ຫັ້ນແຫຼະ ແຕ່ມັນ ເພາະວ່າເຮົາເຮັດວັນທີ 1 ເດ້. ເພາະວ່າເພິ່ນວ່າ ຍາຄູເພິ່ນວ່າ ຕື່ນແຕ່ເຊົ້າ ເພິ່ນວ່າ ເຮັດແຕ່ເຊົ້າຫັ້ນນະ. ຢ້ານບໍ່ທັນ ຖ້າມາເຄົາດາວນຳໝູ່ກໍໄດ້. ກໍເລີຍວ່າ ເອົາ ມານອນຢູ່ບ້ານໄຜ່ ຢູ່ຫັ້ນແຫຼະ. ເອີຍ ເນາະ ຄົນບໍ່ເຄີຍປານໃດ. ແຕ່ແຈ້ງຕາຈະເຂົ້າກ້ອງເຂົ້າກ້ອງ. ເວົ້າເລື່ອງລົດຍັງບໍ່ຈົບ ເວົ້າເລື່ອງລົດ ຍັງໄມ່ຈົບອີກ. ເອີ ເຮົາຈົບແລ້ວເລື່ອງລົດ ເຮົາໄປເລື່ອງນີ້ຊື່. ພໍແລ້ວ ບໍ່ມີຫຍັງແລ້ວ. ເອົາ ມີແຕ່ບໍ່ມີຫຍັງຫຼາຍແລ້ວອາຈານເດ້. ເປີດຄລິບມາມື້ນີ້ກະເກົ່າເຮົາແຫຼະເນາະ ພີ່ນ້ອງເອີຍ. ກະມີກະເຊົ້າມາໃຫ້ເນາະ ຂອງຂວັນຢູ່ດີມີແຮງປີໃໝ່. ຈານພອນຢູ່ໃສ? ຈານພອນ ຢູ່ພຸ້ນແຫຼະ. ບໍ່ມາເລີຍບໍ່? ຢູ່ບ່ອນເຮັດວຽກລາວພຸ້ນແຫຼະ. ຍາກແລ້ວເນາະ ບໍ່ມາປີໃໝ່ປີເໝືອນກໍບໍ່ມາຫາລູກຫາເມຍເລີຍບໍ່? ເພິ່ນບໍ່ໄດ້ລົງມາຫຼັງປີໃໝ່ບໍ່ ຈະລົງມາ. ເພິ່ນພໍດີຖືກຈັງຫວະຂຶ້ນເຮືອນເຂົາເຈົ້າເດ້. ຄືນ ໄອ້ມື້ວັນທີ 31 ນະ. ຂຶ້ນເຮືອນເຂົາເຈົ້າ ແລ້ວກໍເພິ່ນກໍຢູ່ເລີຍ. ຈັກແຫຼະ ຫຼັງປີໃໝ່ໄປກໍບໍ່ຮູ້ແຫຼະວ່າວັນທີເທົ່າໃດເຂົາຊິລົງມາ. ເນາະ ເອົາ ຊັ້ນບໍ່ເວົ້າຫຼາຍ ແຍກກັນຫ່າງໄດ໋ ເສຍເວລາເນາະ. ຫຶ ກໍຂ້ອຍກໍມີແຕ່ຊິພາລູກລົງຫຼິ້ນສະຫວັນກໍກໆແກກໆນີ້ແຫຼະ. ເອີ ຕາມພາສາ ພໍດີເພິ່ນຢຸດໂຮງຮຽນເດ້ມື້ນີ້ ກໍພາເພິ່ນລົງໄປຫຼິ້ນຈັກເລັກຈັກນ້ອຍ. ເອີ ພີ່ນ້ອງເນາະ ສີແດງແຮງລິດ ແດງເດືອດ ແດງເດືອດ. ໂອ້ຍ ຢູ່ດີມີແຮງ ປີໃໝ່ເດີຈານເດີ. ຢູ່ດີມີແຮງຄືກັນ. ຂອບມົກຂອບໃຈຫຼາຍໆທີ່ແນະນຳເນາະ ແລ້ວກະບອກສອນໂດຍຕະຫຼອດມາ ພີ່ນ້ອງເອີຍ. ຖ້າບໍ່ມີໝູ່ມີພວກ ກໍຄືຊິບໍ່ມີບ່າວຕຽງໃນມື້ນີ້ເນາະ. ຕັ້ງແຕ່ມື້ນັ້ນແຫຼະ ກໍຍັງຈຳໄດ້ດີ ພີ່ນ້ອງເອີຍ. ໄປໃສໄປນຳກັນ ໄດ້ລ່ອງຕັ້ງແຕ່ບ່າວຕຽງນອນຢູ່ນາ ຢູ່ເຝົ້າສວນໝາກໂມຢູ່ ກໍບຸກໄປຮອດນາ ຈານຂີ່ລົດກັບເມຍ ໄປ ບຸກໄປຮອດນາພຸ້ນໃດ໋. ກະແດນວ່າກະ ຄຳຊິເວົ້າແລ້ວກະ ພີ່ນ້ອງເອີຍເນາະ ກະຖືວ່າໝູ່ແມ່ນ ໄດ້ຍ້ອນໝູ່ນະ ຍ້ອນໝູ່ກັບ FC ແມ່ນ ພີ່ນ້ອງເອີຍເນາະ. ຍ້ອນ FC ເນາະ. ເພາະວ່າຖ້າໝູ່ບໍ່ເອົາໃຈໃສ່ ບໍ່ທ່ຽວບອກທ່ຽວສອນເຮົາ ກະຄືຊິບໍ່ມາຮອດມື້ນີ້ນະ ພີ່ນ້ອງເອີຍ. ໂດຍລຳພັງກະເຮົາກະຕາມບ່າວຕຽງກະເປັນພໍ່ຄ້າເດ້ ແຕ່ກ່ອນກະມັກໄປຂາຍເຄື່ອງຂາຍຂອງນູ້ນນີ້ນັ້ນ ກະບໍ່ຄ່ອຍສົນໃຈປານໃດເລື່ອງ YouTube. ບັດນີ້ໝູ່ແນະນຳມາ ເຮົາກະລອງເຮັດລອງເບິ່ງວ່າ ກະໄດ້ມາຮອດມື້ນີ້ ມີບ່າວຕຽງທອງມື້ນີ້ແຫຼະເນາະ. ຕອນນີ້ກະ ໂອ້ ໃກ້ຊິຮອດລ້ານຊັບແລ້ວເດ້ເນາະ. ໂດຍ. ໃກ້ແລ້ວ. ໄດ້ຈັກແສນນະ? ຍັງເຫຼືອອີກບໍ່ລະ ອັນຫຼາຍປານໃດໄດ້ເນາະ? ໂດຍ 50,000 ປາຍ. ໂອ້. 55,000. ມາຊ່ວຍກັນນີ້ເດີພີ່ນ້ອງເດີ. ໂດຍ. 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 ໂລອັນລ້ານຊັບນີ້ນະ. ໂລທອງ ໂລທອງ ໂລທອງ. ມັນເປັນແນວໃດນະ? ໂລທອງນີ້ກໍໂທ້ຄັກແລ້ວ. ຈະໄດ້ບໍ່ຈະ? ຫຶ? ຈະໄດ້ແລ້ວ. ໂອ້ຍ ຢ່າໄປເວົ້າອ້າຍໄດ້. ໂອ້ຍ ຫາກໍໄດ້ຍັງ ຜູ້ຕິດຕາມເທົ່າໃດບຸ? ເທົ່າໃດ 200,000 ປາຍ. ຍັງບໍ່ງ່າຍ ພີ່ນ້ອງ. ນັ້ນແຫຼະ ພີ່ນ້ອງເນາະ. ອີກຄົນ ເຮົາແຮ່ງໝື່ນປາຍພຸ້ນ. ອີກ 80,000 ປາຍ ໄດ້ໂລເງິນ. ເອົາ ອັນນີ້ໄວ້ເຕີມນ້ຳມັນເດີເພື່ອນເດີ. ຢູ່ດີມີແຮງ. ໃຈຫຼາຍໆ. ໂດຍ. ຢູ່ດີມີແຮງຄືກັນ. ເຈົ້າ ພີ່ນ້ອງເອີຍເນາະ. ເອົາ ນ້ອງນິວ ສະນັ້ນແລ້ວນິວຈັບກ້ອງໃຫ້ແດ່ບາດໜຶ່ງ. ໄດ້ ໄດ້. ຫາເລີຍ ນ້ອງມິ ມາພີ້ກໍໄດ້. ບ່າວຕຽງກໍ ໂດຍ ສະບາຍດີເນາະ. ຖືໂອກາດນີ້ພີ່ນ້ອງເອີຍ ເອົາອັນນີ້ນ້ຳຈິດນ້ຳໃຈບ່າວຕຽງໃຫ້ນ້ອງເມກ ພໍໄດ້ ຊິວ່າຈັ່ງໃດກໍບາດ ຊິເວົ້າໄປກິນຫັ້ນກິນນີ້ກໍບໍ່ຄ່ອຍກິນ ເຫຼົ້າເບຍກໍບໍ່ກິນ. ກຳລັງໃຈຊະເນາະ. ເອົາໄວ້ເຕີມເນັດຊະ. ເຕີມເນັດ. ໄວ້ເຕີມເນັດ ກຳລັງໃຈຫັ້ນແຫຼະ. ກໍອ້າຍກໍມີບໍ່ຫຼາຍ ແຕ່ບິແບ່ງກັນເນາະ. ຄືນ້ອງເພິ່ນກໍຮູ້ກໍເຫັນນັ້ນແຫຼະ ໄປນຳກັນກໍປີໃໝ່ ເວົ້າງ່າຍປີໃໝ່ເຮົາກໍບໍ່ຮູ້ວ່າຊິຊື້ຫຍັງໃຫ້ນ້ອງເພິ່ນຫັ້ນນະ. ນ້ອງເພິ່ນກໍຊ່ອຍວຽກຊ່ອຍງານມາ ໄປໃສກໍໄປນຳກັນ ໄດ້ລ່ອງໄດ້ລ່ອງ ພີ່ນ້ອງເນາະ ຮອບທີບຮອບແດນ. ບັດນີ້ຢາກຊື້ນັ້ນຊື້ນີ້ມາໃຫ້ ກໍຢ້ານວ່ານ້ອງເພິ່ນ ນຶກວ່າຊື້ມາໂຕທີ່ນ້ອງເພິ່ນບໍ່ຢາກໄດ້ ກໍມັນຊິເສຍເປົ່າ ກໍເລີຍເອົາເງິນໃຫ້ຊະ. ນ້ອງເພິ່ນຢາກໄດ້ເສື້ອຜ້າໜ້າແພອີ່ຫຍັງກໍໄປຊື້ເອົາ ປະມານນັ້ນ ພີ່ນ້ອງເອີຍເນາະ. ກໍຂອບມົກຂອບໃຈຫຼາຍໆທີ່ມາ 2 ປີໄດ໋. ຖືວ່າສຸດຍອດເລີຍ. 2 ປີ ສະເພາະ 2 ປີແລ້ວ. ວັນທີ 2 ບໍ່ ຫຼືທີ 1 ນ້ອງມາ? ທີ 2. ທີ 2 ມື້ອື່ນນີ້ ມື້ອື່ນນີ້ພໍດີເລີຍ ຄົບຮອບ 2 ປີ. ຈຳໄດ້ດີວ່າຫຼັງປີໃໝ່ໜ້ອຍໜຶ່ງ. ໄວເຕີບ ໄວເຕີບໄດ້ 2 ປີ. ພີ່ນ້ອງເອີຍ ໃຫ້ນ້ອງເພິ່ນອັນເວົ້າຈັກເລັກຈັກໜ້ອຍເນາະ ເລົ່າຈັກເລັກຈັກໜ້ອຍ ປະສົບການທີ່ມາຢູ່ນຳຫັ້ນນະ. ມາຢູ່ນຳເນາະ. ແມ່ນ. ເປັນຈັ່ງໃດເນາະ? ແມ່ນ. FC ວ່າ ໂອ້ຍ ຢາກເຫັນນ້ອງເມກເວົ້າເດ້ ບໍ່ເວົ້າຈັກເທື່ອ ໄດ້ເຫັນແລ້ວ ໄດ້ຟັງ ພີ່ນ້ອງເອີຍ. ເລົ່າປະສົບການທີ່ມາຢູ່ນຳ 2 ປີ. ໂດຍ. ຄວາມແຕກຕ່າງ ຫຼືວ່າເປັນແນວໃດ ມັນພໍຊິແບບວ່າປ່ຽນແປງຊີວິດເຮົາໄດ້ຢູ່ບໍ່ ຫຼືວ່າເປັນສິ່ງທີ່ ເປັນຊິຢູ່ນຳເຮົາໄດ້ດົນຢູ່ບໍ່ນະ ແບບວຽກງານແບບນີ້ ແລ້ວກໍຄວາມກັບແຕກຕ່າງກັບທີ່ເຮົາເຄີຍເຮັດມາ ມັນເປັນແນວໃດ ຫຼືວ່າມັນລຳບາກກວ່າເກົ່າບໍ່ ຫຼືມັນສະບາຍກວ່າເກົ່າຫັ້ນແຫຼະ ກໍໃຫ້ນ້ອງເພິ່ນເວົ້າເນາະ ຈັກເລັກຈັກໜ້ອຍພີ່ນ້ອງ. ໂດຍ ສຳລັບເນາະທີ່ຜ່ານມາ ເລົ່າປະສົບການກໍໄດ້. ຮ່ວມງານມາກໍ 2 ປີແລ້ວເນາະ. 2 ປີເຕັມ. ກັບອ້າຍກໍໄປທຸກໝ່ອງທຸກບ່ອນແຫຼະ ຄືພີ່ນ້ອງເຫັນຫັ້ນເນາະ. ໂດຍ. ກະມັນກະຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ກະມັນເປັນງານທີ່ເຮົາມັກຫັ້ນນະ ກະມັນກະດີຂຶ້ນຫຼາຍເທົ່າ ຫຼາຍກວ່າແຕ່ກ່ອນຫຼາຍໆຫັ້ນແຫຼະ. ໂດຍ ກະມັນກະບໍ່ໄດ້ເປັນອຸປະສັກຫຍັງເນາະ ສຳລັບເຮົາກ່ຽວກັບວຽກກັບງານຫັ້ນນະ ກະພູມໃຈເນາະ ພູມໃຈກັບໜ້າທີ່ທີ່ເຮົາເຮັດຢູ່ທຸກໆມື້ຫັ້ນນະ. ໄດ້ຊ່ວຍຜູ້ຊ່ວຍຄົນເນາະ. ໂດຍ ແມ່ນ ມັນຮູ້ສຶກວ່າເຮົາມີຄວາມສຸກໃນຈຸດທີ່ເຮົາຢູ່ໃນປັດຈຸບັນນີ້ນະ. ບໍ່ເມື່ອຍບໍ່? ສົມມຸດວ່າ FC ເພິ່ນຖາມ ສົມມຸດວ່າເພິ່ນຖາມໄປຄູ່ມື້ເນາະ ໄປຄູ່ມື້ເນາະ ມັນເຮັດງານໂຮງງານຍັງມີຢູ່ໄດ໋ ນີ້ບໍ່ໄດ໋ ອັນນີ້ບໍ່ໄດ້ຢຸດ ໄປຄູ່ມື້ໄດ໋ເນາະ. ໂດຍ ກໍຖາມວ່າເມື່ອຍບໍ່ ກໍມັນກໍແຄ່ເມື່ອຍ ອັນເມື່ອຍກາຍຊື່ເນາະ ເລັກໆນ້ອຍໆຫັ້ນແຫຼະ ເພາະວ່າ ບາງຊ່ວງບາງຄາວເນາະ ບາງຊ່ວງບາງຄາວ ແຕ່ສ່ວນຫຼາຍກໍບໍ່ຄ່ອຍເມື່ອຍປານໃດດອກເນາະ. ກໍມັນກໍໄຄກວ່າແຕ່ກ່ອນເນາະ. ໂດຍ ແຕ່ກ່ອນອາດຊິມີເມື່ອຍ ເມື່ອຍຈິດເມື່ອຍໃຈນຳ. ເມື່ອຍໃຈບໍ່? ຕອນ ເມື່ອຍຫຼາຍໆຢ່າງ ເມື່ອຍໃຈແບບໃດແຕ່ກ່ອນ? ມັນກໍຄິດຫຼາຍຢ່າງຫັ້ນນະ ເລື່ອງອະນາຄົດ ເພາະວ່າເຮົາ ໜຶ່ງກໍບໍ່ກຸ້ມຕົວເອງຫັ້ນນະ ແຕ່ກ່ອນ ບໍ່ກຸ້ມປາກກຸ້ມທ້ອງ ກໍເຮົາຊິແບ່ງປັນທັງຄອບທັງຄົວກໍຍັງບໍ່ໄດ້ຫັ້ນນະ ແຕ່ກີ້. ກໍເວົ້າງ່າຍກໍເຮັດງານເມື່ອຍລຳບາກກາຍແລ້ວກໍ ມັນລຳບາກໃຈໝ່ອງທີ່ເງິນຄຳຈຸນເຈືອຄອບຄົວບໍ່ໄດ້ອີກເນາະ. ໂດຍ ມັນກໍຫຼາຍສິ່ງຫຼາຍຢ່າງ ເລື່ອງຄິດເຫັນເລື່ອງອະນາຄົດອີກ. ໂດຍ ເລື່ອງອະນາຄົດ ຄືວ່າແຫຼະພີ່ນ້ອງ ປະມານນັ້ນ. ໂດຍ ອະນາຄົດມືດບອດຢູ່ແຕ່ກີ້. ໂດຍ ມານີ້ກໍ ໂອ້ ກໍຖືວ່າໂຊກດີເນາະ ທີ່ວ່າມາຢູ່ນຳອ້າຍກໍ ໂດຍ ພູມໃຈແຫຼະເນາະພີ່ນ້ອງ ກໍດີໃຈສຸດໆເນາະ. ຄືວ່ານີ້ກໍພໍດີຊິເຂົ້າຄົບຮອບ 2 ປີແລ້ວເນາະ. ຕີໃສ່ 2 ປີຊະ ພໍດີ 2 ປີ. ເຖິງຢູ່ບໍ່ 2 ປີເນາະ? ຄືແປັບດຽວ ແປັບດຽວເນາະ. ລືມຂ່າວຊ້ຳບໍ່? ຈົນລືມຂ່າວວ່າປີໃໝ່ 2 ປີ. ງານແບບນີ້ຖືວ່າແບບ ຖືວ່າໄວເດ້ຂ້ອຍເນາະ. ແຕ່ວ່າມັນບໍ່ໄດ້ຢູ່ໃນຈຸດເກົ່າເດ້. ໂດຍ ສົມມຸດວ່າເຮົາເຮັດງານແຕ່ຢູ່ໝ່ອງເກົ່າ ມັນກໍຄືແບບ ໂອ້ ປີໜຶ່ງກໍຄືວ່ານານເດ້ ຄິດວ່າ. ແມ່ນ ແມ່ນ. ຄືຊຸມອ້າຍໄປເຮັດງານຢູ່ຝັ່ງໄທນີ້ປີໜຶ່ງນີ້ຄືແບບ ໂອ້ ໂຄດດົນເລີຍ. ໂດຍ ເນາະ ຂະໜາດວ່າເດືອນ 2 ເດືອນຍັງພໍແຮງເລີຍນະ. ແມ່ນ ພີ່ນ້ອງເອີຍ ແມ່ນ ອີ່ຫຼີ. ແຕ່ວ່າເຮົາເຮັດງານ ບາງສິ່ງບາງຢ່າງເຮົາບໍ່ມັກປານໃດ ແມ່ນ ເຮົາອົດທົນຢູ່. ໂດຍ ມັນ ແມ່ນ ມັນຝືດ. ແມ່ນ. ມັນແບບ ນັບໄດ້ບັດນີ້ ເບິ່ງໂມງ ນັບຮອດຊົ່ວໂມງພຸ້ນນະ. ແມ່ນ. ແລ້ວບັດນີ້ເຮົາແບບໄປເລື້ອຍໆ ມັນເພີດເພີນໄປແລ້ວ ແມ່ນ ບໍ່ຄິດຫຍັງກັບມັນ ມັນກໍໄວ ພີ່ນ້ອງເອີຍເນາະ. ໂດຍ. ກັບທາງບ່າວຕຽງກໍບອກນ້ອງເພິ່ນມາຕະຫຼອດ ແບບວ່າບາງເທື່ອເຮົາກໍບອກໄວ້ ຢ້ານນ້ອງເພິ່ນກົດດັນຫັ້ນນະ. ຖ້າວ່າມີຫຍັງ ແບບວ່າມີວຽກມີງານ ມີນູ້ນມີນີ້ ບ່າວຕຽງກໍບອກນ້ອງເພິ່ນວ່າ ໃຫ້ບອກ ແລ້ວໄປໂລດ. ສົມມຸດວ່າມີວຽກມີງານແບບກ່ຽວກັບທີ່ມັນວຽກງານຫັ້ນແຫຼະ ຫຍັງກໍຢ່າ ມີແຕ່ວ່າໃຫ້ບອກວ່າບໍ່ຕ້ອງວ່າຕ້ອງຈຳເປັນຕ້ອງໝົກໝຸ່ນກັບມັນເກີນໄປຫັ້ນນະ. ມີແຕ່ບອກວ່າ ອ້າຍເຮົາຊິໄປງານໄປວຽກນູ້ນນີ້ ອາທິດໜຶ່ງ ຫຼື 10 ມື້ ຫຼືຈັກມື້ກໍແລ້ວ ກໍໄດ້ ແລ້ວກໍແລ້ວວຽກແລ້ວງານກໍມາເນາະ. ສົມມຸດວ່າກັບນ້ອງເພິ່ນກະເປັນຜູ້ບ່າວ ລາງເທື່ອສົມມຸດວ່າເຮົາກໍຕ້ອງ ຢ້ານວ່ານ້ອງເພິ່ນມີຜູ້ແຊຜູ້ສາວກໍເຜື່ອໄວ້ເນາະ ດົນໆ ຫຼືວ່າເທດສະການປີໃໝ່ສົງການນູ້ນນີ້ນັ້ນ ຖ້າວ່າຢາກໄປຫາຜູ້ແຊຜູ້ສາວ ສົມມຸດວ່າມີນະ ກໍບອກໄດ້ເນາະ ໄປແລ້ວກໍມາ ຫຼືວ່ານ້ອງເພິ່ນເມື່ອຍເພິ່ນຫຍັງກໍໃຫ້ບອກໂລດນະ ຖ້າມີໝ່ອງໃດທີ່ມັນດີກວ່າບ່າວຕຽງ ແລ້ວກໍໃຫ້ນ້ອງເພິ່ນບອກແບບບໍ່ຕ້ອງມີຫຍັງປິດບັງ ບໍ່ຕ້ອງເກງໃຈຫຍັງກັນຊີ້ນະ. ຖ້ານ້ອງເພິ່ນບໍ່ຢາກໄປໃສ ຢູ່ນຳບ່າວຕຽງ ຊ່ອຍວຽກຊ່ອຍງານໄປຕະຫຼອດນີ້ ບ່າວຕຽງກໍຍິນດີເນາະ. ເພາະວ່າເຮົາກໍ ນ້ອງເພິ່ນຢູ່ນຳກໍສະບາຍ ສະບາຍຫຼາຍຫັ້ນແຫຼະ ເພາະວ່າບ່າວຕຽງກໍມີແຕ່ຂັບລົດ ແລະກໍມີແຕ່ເວົ້າຊື່ໆ ເວົ້າງ່າຍຊະ ບໍ່ໄດ້ເຮັດຫຍັງ. ແຕ່ກ່ອນຜູ້ດຽວມັນກໍຍາກຢູ່ແລ້ວ ມັນຕ້ອງຂັບລົດແດ່ ຕັດຄລິບແດ່ ແນວນີ້ ກໍນີ້ຈະໃຫ້ນ້ອງເພິ່ນເຮັດ ແລ້ວກໍຈັກວຽກຈັກງານແດ່ນະ ມັນກໍງ່າຍຫັ້ນນະພີ່ນ້ອງ ງ່າຍ ເວລາບໍ່ຕ້ອງເວົ້າຫຍັງຫຼາຍ. ກໍເວົ້າເຜື່ອນ້ອງເພິ່ນ ລາງເທື່ອເວົ້າເລື່ອງອະນາຄົດເນາະ ຢາກມີລູກມີເມຍ ຖ້າວ່າມີລູກມີເມຍກໍຢາກມາເຮັດນຳບ່າວຕຽງຄືເກົ່າກໍໄດ້ ໃຫ້ລູກໃຫ້ເມຍຢູ່ບ້ານ ຫຼືວ່າທ່ຽວເມືອຈອບນີ້ຫຍັງຈັ່ງຊີ້ກໍໄດ້ ຫຼືວ່າເອົາເມຍມາຢູ່ນຳພີ້ເລີຍກໍໄດ້ຈັ່ງຊີ້ນະ ບໍ່ມີບັນຫາຫຍັງເນາະ. ບ່າວຕຽງກໍໄດ້ບອກນ້ອງເພິ່ນມາຕະຫຼອດ ຢ້ານວ່ານ້ອງເພິ່ນມີຫຍັງທີ່ນັ້ນແລ້ວບໍ່ກ້າບອກຫັ້ນນະ ກໍບອກເປີດທາງໄວ້ເບິດ ບໍ່ຢາກໃຫ້ມັນຢູ່ນຳກັນແບບສະບາຍນະ ສະບາຍໃຈ ບໍ່ຕ້ອງອຶດອັດຫຍັງນະ. ແມ່ນ ບໍ່ຕ້ອງກົດດັນນະພີ່ນ້ອງ ແບບສະບາຍໆ ມັນຈັ່ງຢູ່ກັນໄດ້ຍາວເນາະ. ວ່ານ້ອງເພິ່ນກໍໂດນກົດດັນມາຫຼາຍ ບ່າວຕຽງໄດ້ຍິນນ້ອງເພິ່ນເລົ່າໃຫ້ຟັງ ໄປເຮັດງານນຳຄົນນັ້ນແຫຼະ ໂຮງຈັກໂຮງງານຫັ້ນແຫຼະ ກໍບໍ່ເວົ້າກໍຢ່າ. ໂດຍ ເພິ່ນກໍແບບກົດດັນຢູ່ ລາງເທື່ອກໍ ບັດນີ້ເຮົາກໍຢາກໃຫ້ນ້ອງເພິ່ນແບບສະບາຍໆ ບໍ່ຕ້ອງຄິດຫຍັງຫຼາຍນະ ພີ່ນ້ອງເນາະ. ປະມານນັ້ນແຫຼະນະ ກໍຂອບມຸກຂອບໃຈເດີອີກເທື່ອ. ໂດຍ ນ້ອງເມກກັບອາຈານ. ໂດຍ ພີ່ນ້ອງເອີຍ ອາຈານນີ້ກໍຖືວ່າຜູ້ໜຶ່ງທີ່ສຳຄັນ ລົ້ມລຸກຄຸກຄານມານຳກັນ ບັກໝູແຕກໝູຊາຍນຳກັນ ນ້ອງເມກກັນນີ້ແຫຼະ ນຳກັນ ແມ່ນ. ໄປບຸກບ້ານ ຢ່າແຫຼະ ບໍ່ເວົ້າກໍຢ່າ ນັ້ນແຫຼະ ໂດຍ ພີ່ນ້ອງກັບນ້ອງມິ ກະໄປໃສກໍໄປນຳກັນນະ ສ່ຽງເປັນສ່ຽງຕາຍກັນ ສ່ຽງນຳກັນ ຖືວ່າສຸດຍອດ ຄືວ່າເນາະ ແຫຼະ ໄປນຳເຮົາໄດ້ເນາະ. ກະບໍ່ເຄີຍໄດ້ຍິນສຽງຈົ່ມຈັກເທື່ອນະວ່າ ເມື່ອຍນະ ບໍ່ ໄປລຸຍ ໄປໄດ້ຕະຫຼອດ. ແມ່ນ ໄລ່ຕະຫຼອດ ມີແຕ່ຖ້າເມື່ອຍຫຼາຍ ເຮົາກໍເບິ່ງນ້ອງເພິ່ນຢູ່ກັນ ເທື່ອຊ່ວງບໍ່ສະບາຍຫຍັງ ບໍ່ຕຽງກໍບອກໃຫ້ພັກໃຫ້ຫຍັງ ແຕ່ວ່າມັນກໍ ຖ້າວ່າໜັກໜາບໍ່ ງານນີ້ມັນກໍບໍ່ໜັກດອກພີ່ນ້ອງເອີຍເນາະ ແຕ່ວ່າມັນໄປຕະຫຼອດແຫຼະ. ແມ່ນ ໂດຍ ມັນກໍບໍ່ໄດ້ພໍຊ່ຳຄືເຮັດງານກໍ່ສ້າງ ແບກປຸງ ແບກອິດ ແບກປູນ ແມ່ນ ກໍບໍ່ໄດ້ແບບນັ້ນ ແຕ່ວ່າມັນອາດຈະໃຊ້ສະໝອງເດ້ ເຮົາຢູ່ກໍມັນໃຊ້ຄວາມຄິດ ແມ່ນ ແລ້ວກໍໃຊ້ນີ້ແຫຼະ ອີ່ຫຍັງຕ່າງໆ ກໍເມື່ອຍຄົນລະຢ່າງເນາະ. ເອົາ ໂອເຄ ສຳລັບມື້ນີ້ກໍມີແຕ່ຂໍໂຕໄວ້ພຽງສ່ຳນີ້ກ່ອນເນາະ ໄດ້ກໍຂອບມົກຂອບໃຈອີກເທື່ອເດີອາຈານເດີ. ໂອ້ຍ ຄືກັນເດີ. ໂດຍ ແລ້ວກໍນ້ອງເມກ ໂດຍ ຢູ່ດີມີແຮງ ໂຊກດີປີໃໝ່ພີ່ນ້ອງເອີຍ. ໄປເດີນທາງກ່ອນ ບັດນີ້ຈະກັບໄປຮັບລູກຮັບເຕົ້າກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີປີໃໝ່ອີກເທື່ອເດີ ບາຍບາຍ ບາຍບາຍ.